ສະບາຍດີ ມາກິນເຂົ້າທ່ຽງນຳກັນ. ມື້ນີ້ຕຳແຈ່ວມະກອກ ແຈ່ວມະກອກນະແຊບ ແມ່ແກ້ວຕຳໃສ່ໄຂ່ ໃສ່ປາ ແລ້ວກະໃສ່ຄຽບໝູເນາະ. ຜູ້ໃດບໍ່ເຄີຍຕຳກະຕຳກິນລອງເບິ່ງ ແມ່ແກ້ວລອງປັບສູດລອງເບິ່ງເນາະ. ໃສ່ໄຂ່ເຄັມເດ້ ເອົາໄຂ່ເຄັມໃສ່ ແລ້ວກະໃສ່ຊີ້ນແຫ້ງ ໃສ່ອັນຫຍັງເກາະ ປາແຫ້ງເນາະ ຕຳບົດໃສ່ກັນ ມັນຈັ່ງໄດ້ກິນເນື້ອຫຼາຍ. ແລ້ວກະມີລວກຜັກ ອັນນີ້ແມ່ນໝາກຫຼ້າເນາະ ໝາກຫຼ້າອັນນ່າ ເຮົາກິນດິບກະໄດ້ ໝາກຫຼ້ານ້ອຍນີ້. ຄັນຖ້າໃສ່ໝາກນາວ ມັນຊິມີວິຕາມິນຊີຫຼາຍ. ອັນນີ້ຕົ້ມກິນ ຕົ້ມກິນກະແຊບ ແຊບ ອ່ອນໆ ຫວານໆ. ຜູ້ໃດອັນນ່າ ຢາກກິນກະມາກິນນຳເດີ ເສີມດ້ວຍໂປຣຕີນເນາະ ໂປຣຕີນກະແມ່ນໝູ ໄສ້ກອກເນາະ ແລ້ວກະໄຂ່ ສ່ຳນີ້ແຫຼະອາຫານເຮົາ ບໍ່ມີຫຍັງຫຼາຍດອກເນາະ. ອາຫານອັນນ່າ ເຂົາເຈົ້າວ່າບໍ່ປຸງແຕ່ງຫຼາຍ ກິນຜັກຫຼາຍໆ. ນີ້ກະແມ່ນຜັກຫາດເນາະ ບາງຄົນກະຮ້ອງຜັກຫາດ ບາງຄົນກະຮ້ອງຜັກຫຶນເນາະ. ແຕ່ລະເຂດແຕ່ລະບ້ານກະຮ້ອງບໍ່ຄືກັນເນາະ ແຕ່ວ່າກິນລະແມ່ນລົດຊາດອັນດຽວກັນ. ລາງຄົນວ່າມັນຫຶນລີ້ນເນາະ ເວົ້າຄວາມບໍ່ສຸພາບກະວ່າເດົາລີ້ນເນາະ. ໂດຍ ແລ້ວກະມີກະຫຼ່ຳປີ ກະຫຼ່ຳປີນີ້ລວກກິນດີເດ້ ມັນຊິດີຕໍ່ກະເພາະເຮົາ ມັນຊິເຮັດໃຫ້ອາຫານເຮົາຍ່ອຍດີເນາະ. ໄຂ່ກະຕ້ອງກິນຊຸມື້ເດີ ຜູ້ໃດບໍ່ມັກກິນໄຂ່ກະຕ້ອງກິນເນາະ ເພາະວ່າມັນເສີມພະລັງງານໂປຣຕີນ ເຮັດໃຫ້ສະໝອງເຮົາດີ ບໍ່ຂີ້ຫຼົງຂີ້ລືມ ແລ້ວກະດີຕໍ່ສຸຂະພາບຫັ້ນແຫຼະ ກິນໄຂ່ນະ. ຄັນກິນໄດ້ກະຄາບລະໜ່ວຍພຸ້ນແຫຼະ ມື້ເຊົ້າ ມື້ສວຍ ມື້ແລງເນາະ. ຄັນຜູ້ໃດກິນໄດ້ຫັ້ນນະ ບໍ່ເປັນຫຍັງ ກິນຮອດສາມໜ່ວຍກະໄດ້. ເຂົາເຈົ້າວ່າບໍ່ໃຫ້ກິນຫຼາຍ ແມ່ແກ້ວນີ້ກິນມື້ລະສອງສາມໜ່ວຍພຸ້ນແຫຼະ. ຍາມນີ້ຍາມຜັກເນາະ ຜັກກະບໍ່ແພງປານໃດ ຜັກກາດຊອມກະມີແຕ່ຕົ້ນອວບໆໃຫຍ່ໆ ມີແຕ່ຕົ້ນແຊບໆເນາະ ກິນກັບແຈ່ວ ກິນກັບອັນນ່າ ອັນນີ້ມັນເຂົ້າກັນດີ. ໂດຍ ມາເດີ ມາກິນນຳກັນ. ໂອເຄ ໂຊກດີ ຂອບໃຈຫຼາຍໆ ກິນເຂົ້າກ່ອນເດີ ມື້ໜ້າພໍ້ກັນອີກ. ໂອເຄ ບາຍບາຍ. ແຊບໆນຳກັນ. ໂອເຄ ບາຍບາຍ.